າ ບ່າວເຜິ້ງມີເທົ່າໃດທາງເຈົ້ານະຕອນນີ້? ຂອງຂ້ອຍບໍ່ເຈົ້າ? 3 ລ້ານເດີ 3 ລ້ານບໍ່? ມີທັງພີ່ໃຈດີເພິ່ນທາງຕ່າງປະເທດເນາະ ແລ້ວກະມີພໍ່ໃຈດີທາງຝັ່ງໄທເພິ່ນອີກ 1 ລ້ານ ພີ່ໃຈດີທາງຝັ່ງຕ່າງປະເທດເຮົານີ້ກະ 2 ລ້ານເນາະ. ອໍ ມາມື້ເຊົ້ານີ້ ແລ້ວກະເຈົ້າຊິເຮັດໃນສ່ວນໃດ? ເພາະວ່າແຫຼະ ໝູ່ຄູ່ວ່າແນວໃດກະຕາມເພິ່ນນັ້ນແຫຼະ. ຄຳວ່ານັ້ນກະເກັບໄວ້ກ່ອນເນາະ. ໂດຍ ຄັນວ່າຊິປັບດິນກະຄືເວົ້າຫັ້ນແຫຼະ ບອກໄປໃນສອງຄລິບນີ້ແຫຼະ ຂໍເພິ່ນ ລອງຖາມເພິ່ນເບິ່ງ ຖ້າເພິ່ນ ລອງຖາມເພິ່ນເບິ່ງວ່າໃຫ້ເພິ່ນເຮັດນີ້ ປັບ ດິນມາໃສ່ ປັບ ມັນບໍ່ເປັນຕາປັບນະ ປັບດິນ ມີແຕ່ສັບນີ້ແລ້ວມາໃສ່ນີ້. ໂອເຄເຈົ້າ. ມັນ ຖ້າວ່າເອົາດິນມາ ເອົາມາໃສ່ແລ້ວເຮົາຖູນະແມ່ນ. ດິນມາໃສ່ນັ້ນບໍ່ມີ ຖາມນ້ອງເກມແລ້ວ ບໍ່ມີດິນໃສ່ ບໍ່ມີຄົນຂຸດດິນ. ມັນຊິເບິດໜ້າມັນເດ້ຕິ. ແມ່ນ ໜ້າຝົນຢ້ຳ. ເອົາ ໃຄແນ່ພີ່ນ້ອງເອີຍເນາະ ຕົກຍາມຄ່ອຍຄ່ຳລົງແລງມາກໍຄືວ່າ ຄືຝົນຊິຕົກເນາະ ຄຶ້ມໆ. ອາກາດເຢັນດີນະມື້ນີ້ ອາກາດເຢັນຢູ່ຕອນແລງ ຕອນເວັນ ຂໍໂທດພີ່ນ້ອງ ໃສ່ແຕ່ໂສ້ງສະລິດນອນ. ເນາະ ໄປແນມໄປ ບໍ່ໄດ້ປິດຄັກປານນັ້ນນະ ຊິໄດ້ນອນແກ້ໂສ້ງ ນອນແກ້ໂສ້ງ ບໍ່ໄຫວເດ້ ມັນຮ້ອນເນາະ. ເອົາ ໄດ້ຍອມຮັບ ມັນຮ້ອນເດ້ ເຫື່ອອອກ. ເອົາເນາະ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເອົາ ມື້ວານນີ້ກໍຖືວ່າເພິ່ນມາສົ່ງເສົາເນາະ ເປັນທາງບ່າວຊຽງວ່າຍາວ ຈານລາວເນາະ ເປັນຄົນຈ່າຍ ພີ່ນ້ອງເອີຍເນາະ. ສ່ວນ ນັ້ນແຫຼະ ຂ້ອຍເຫັນ ຢ້ານວ່າເງິນໝູ່ພໍ ຂ້ອຍມາກ່ອນວ່າ ເຫັນເສົາມາ ນຶກວ່າມາຫຼາຍຫັ້ນນະ. ໂດຍ ໂດຍ ບໍ່ພໍປະຈັກດອກ ຂຶ້ນກ່ອນເດີວ່າ ເກົ້າຕົ້ນເນາະ ກະທາງຂ້ອຍມີຢູ່ 4 ລ້ານຫັ້ນແຫຼະເນາະ ແລ້ວທາງເຈົ້າມີຈັກລ້ານ? ຂ້ອຍມີຢູ່ນະຕອນນີ້ກະ 5 ລ້ານ 5 ລ້ານເຕັມໆເດີ. ເຕັມເລີຍບໍ່? ແມ່ນ ຄ່າທຳນຽມຫຍັງໄປກົດອອກມາເຫຼືອຢູ່ 5 ລ້ານເຕັມ. ແລ້ວບັດນີ້ເຈົ້າຊິເປັນຄົນສັ່ງຕີນເສົາບໍ່? ຂ້ອຍກໍແວະເຂົ້າໄປຖາມເບິ່ງມື້ເຊົ້ານີ້ ແວະເຂົ້າໄປຖາມເບິ່ງແດ່ ພໍດີທັງເວລາວ່າ ແມ່ລາວວ່າໄດ້ຢູ່ກະລຸນ ລອງເອົາເຕົາອັນທີ່ວ່າຫຍັງ ບ່ານະ ເປີດບ່າ ແມ່ນ ປະມານຈັກມື້ຈ້ະເພິ່ນບອກ? ຄຳວ່າເຮົາເອົາຄ່າວໆ ແບບວ່າ ຄິວລໍຢູ່ນະຕອນນີ້ນະ ຫຼອມເສົາ ລາວວ່າຫຼອມເສົາ ເຮືອນນ້ອງຂອງມີນຳໃຫຍ່ເດ້ ບ່າວບຸນສາລະວັນສັ່ງ ແລ້ວກະຂອງນອກອີກຕ່າງຫາກອີກເດ້ ປະມານ 30 ຕົ້ນ ຈັກຊິຈັກມື້ແຫຼະ. ຂ້ອຍຍັງບອກວ່າ ລັດໃຫ້ບໍ່ໄດ້ບໍ່ວະ ຂອງເຮົານັ້ນນ້ອຍໆ ສັ້ນໆ ໜຶ່ງວະ. ຫາກແຕ່ວ່າຂອງເຮົາມັນກະບໍ່ໄດ້ເລັ່ງລີບດອກ. ຫາກແຕ່ວ່າກໍຍັງບໍ່ທັນໄດ້ເລັ່ງດອກ. ບໍ່ໄດ້ເລັ່ງລີບ ເພາະວ່າມັນບໍ່ໄດ້ມີ ຍັງບໍ່ໄດ້ມີຫຍັງມາເດ້. ໂຕນີ້ນະ ແຕ່ວ່າເຮົາສັ່ງໄວ້ຊື່ໆກໍໄດ້. ແມ່ນ ຂ້ອຍບອກແລ້ວ ມື້ ສັ່ງແລ້ວກໍ ລົມແລ້ວ ຈ່າຍເງິນໄວ້. ເຈົ້າ ສະແກນໃຫ້ແດ່ 50 ສະແກນນີ້ ສະແກນນີ້ເລີຍ. ຮະ ຢູ່ໆ ເອົາເງິນມາໃຫ້ກັນບາດ ເນາະ. ໂອ້ ຂອບໃຈເດີ. ຄືເປັນຄົນດີແທ້ເນາະ. ເນາະ ຫາເງິນ ໂອ້ ບໍ່ໄດ້ໄດ້ ນັ່ງຢູ່ເອົາເງິນໃຫ້ເນາະ. ເອົາ ບໍ່ ເອົາ ນັ່ງຖາມບ່າວເຜິ້ງນຳໄດ້ ສະໄດ້ມາແລ້ວພີ່ນ້ອງເອີຍເນາະ. ແຄ່ຊິໄປໄດ້ນີ້ ຢ້ານວ່າມັນຄ່ຳກ່ອນເດ້. ຮະ ໄປໃສເຮີ້ຍ? ໄປຊື້ເຄື່ອງຢູ່ແນວກິນມາແຕ່ງໃຫ້ນ້ອງໆເພິ່ນນີ້ແຫຼະ. ບໍ່ ໂດຍ ປາໂຕ ຫັນເບິ່ງກ່ອນເດີ. ນັ້ນແຫຼະ ເອົາ ກໍເບິ່ງກ່ອນ. ມັນໂອນອອກບໍ່ໄດ້ຄັນບໍ່ເຕີມເຂົາອີກ. ຄືຊັ້ນເດີ. ເອົາ ບ່າວເຜິ້ງມີເທົ່າໃດທາງເຈົ້ານະຕອນນີ້? ຂອງຂ້ອຍບໍ່ເຈົ້າ? 3 ລ້ານເດີ. 3 ລ້ານບໍ່? ໂດຍ ມີທັງພີ່ໃຈດີເພິ່ນທາງຕ່າງປະເທດເນາະ ແລ້ວກໍມີພໍ່ໃຈດີທາງຝັ່ງໄທເພິ່ນອີກ 1 ລ້ານ ພີ່ໃຈດີທາງຝັ່ງຕ່າງປະເທດເຮົານີ້ກໍ 2 ລ້ານເນາະ. ອໍ ມາມື້ເຊົ້ານີ້. ແລ້ວກະເຈົ້າຊິເຮັດໃນສ່ວນໃດ? ເພາະວ່າແຫຼະ ໝູ່ຄູ່ວ່າແນວໃດກະຕາມເພິ່ນນັ້ນແຫຼະ. ຄຳວ່ານັ້ນກະເກັບໄວ້ກ່ອນເນາະ. ໂດຍ ຄັນວ່າຊິປັບດິນກະ ຄືເວົ້າຫັ້ນແຫຼະ ບອກໄປໃນສອງຄລິບນີ້ ບອກເພິ່ນ ລອງຖາມເພິ່ນເບິ່ງ ຖ້າເພິ່ນ ລອງຖາມເພິ່ນເບິ່ງວ່າໃຫ້ເພິ່ນເຮັດນີ້ ປັບ ດິນມາໃສ່ ປັບ ມັນບໍ່ເປັນຕາປັບນະ ປັບດິນ ມັນຈະສັບນີ້ແລ້ວມາໃສ່ນີ້. ໂອເຄເຈົ້າ. ມັນ ຖ້າວ່າເອົາດິນມາ ເອົາມາໃສ່ແລ້ວເຮົາຖູນະແມ່ນ. ດິນມາໃສ່ນັ້ນບໍ່ມີ ຖາມນ້ອງເກມແລ້ວ. ບໍ່ມີດິນໃສ່ ບໍ່ມີຄົນຂຸດດິນ. ມັນຊິເບິດໜ້າມັນເດ້. ແມ່ນ ໜ້າຝົນຢ້ຳ. ຝົນຊິບໍ່ຕົກບໍ່ເອີຍ? ກໍຄືຢູ່. ຝົນຕົກກໍມີແຕ່ຂຶ້ນເຮືອນນ້ອງມັນນີ້ແລ້ວ. ຄື ມື້ໃດ ມື້ນີ້ບໍ່ນະ? ເອົ້າ ມື້ນີ້ບໍ່ຊະ ຫຼືມື້ໜ້າ? ກໍຊິມື້ນີ້ແລ້ວ ແຈ້ງກັບລຸງ FC ເພິ່ນໄປເລີຍເດ້. ກະແລ້ວແຕ່ມື້ໜ້າກໍໄດ້ ຄັນມັນບໍ່ນັ້ນຟ້າ. ຫຼືວ່າເຮືອນນັ້ນກໍດີ. ນີ້ແຫຼະ ມື້ນີ້ເອົານີ້ ມື້ນີ້ ມື້ນັ້ນເອົາຫັ້ນແລ້ວ ມື້ນີ້ເອົານີ້ ໃຫ້ທາງນັ້ນມາພີ້ບາດນີ້. ມື້ນັ້ນໃຫ້ທາງນີ້ໄປພຸ້ນ ມື້ນີ້ໃຫ້ທາງນັ້ນມາພີ້. ແລ້ວແຕ່ ແລ້ວແຕ່ເນາະ ແນວໃດກໍໄດ້ ແຕ່ຕົ້ມໝີ່ກິນນີ້ເຂົ້າໄປກໍຖືວ່າ ຂ້ອຍໂງ່ເດ້ວ່າຈະກິນຕົ້ມໝີ່ໄປແລ້ວ ຂ້ອຍກໍເລີຍເອົາ ໄດ້ຢູ່ ໄດ້ຢູ່. ໂດຍ ໂດຍ. ຂ້ອຍລົດ ຖ້າອັນໜ່ວຍງານພິເສດເຂົ້າມາຢູ່ເນາະ ທາງບ່າວຍາວກຸກໃຫຍ່ ມື້ນີ້ຈັ່ງໃດກໍຝາກນຳບ່າວຍາວຕື່ມອີກພີ່ນ້ອງ. ມີແຕ່ເຮົາກໍ ໄປໄດ້ແມ່ ຄ່ຳນະ. ໂດຍ ໂດຍ ໄປກ່ອນ ສະບາຍດີ. ບໍ່ໄດ້ງ່າຍປານໃດນະ ຊື້. ເອົາ ຕໍ່ກັນອີກໜ້ອຍໜຶ່ງ. ເນັ້ນນ້ຳຈິ້ມເດີ. ນ້ຳຈິ້ມເນາະ ເນັ້ນນ້ຳຈິ້ມວ່າ. ຢູ່ໃຜລູກ ຢູ່ໃຜ ທາງບໍ່ ຕຳ ຊື້ໝາກພິກໝາກນາວນຳເດີ. ບອກໄວ້ແລ້ວ ບອກໄວ້. ກະທຽມ ມາ ດຽວຊິຕຳນ້ຳຈິ້ມຊີຟູດໃຫ້ດອກເນາະ. ໝາກຫຸ່ງເຮົາ ເອີຍ ໝາກຫຸ່ງເຮີມບໍ່? ຂ້ອຍວ່າ ເອົາຢູ່ໃສ ນີ້ບໍ່? ໂອ້ຍ ທາງທີ່ດີກໍເຮືອນລາວແລ້ວຜູ້ ແປນ ແປນ. ເອົາຕົງ ມັນປອດໄພເນາະ. ເອົາແຕ່ກໍໄດ້. ຮະ? ເປັນຫຍັງ ຈູໄຟຢູ່ເນາະ. ຈູໄຟຢູ່ເຮືອນເຈົ້າ ໄປ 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 ໄປ. ເຕົາເຮຍເນາະ. ໂອ້ຍ ໝາກເຮີມ ຂອບຄຸນຄ່ະ. ໝາກຫຸ່ງເຮີມ. ຂອບຄຸນຄ່ະ. ເຮີ້ຍ ບໍ່ໄດ້ເດ້ ບໍ່ໄດ້ ຂອງເຈົ້າ. ຂອງຂ້ອຍນີ້ ເອົາໂລດນະ ເອົາໂລດ. ຮະ? ເອົາຂອງຂ້ອຍ. ເພິ່ນລະວ່າຂ້ອຍ ບໍ່ກິນດອກ ບໍ່ກິນ. ລາວບໍ່ໄດ້ເອົາ. ມາ ມາ ມາ. ຊຸດແລກຂອງໃຜນີ້? ຂອງຂ້ອຍ. ເອົາ ຮະ ໂອ້ ຂ້ອຍຍັງງວກຄໍບໍ່ໄດ້ນີ້ ຍັງເຈັບຢູ່ນີ້. ບໍ່ໄດ້ກິນດອກຂ້ອຍວ່າ. ເອົ້າ ຕັ້ງແຕ່ມື້ໄປຫວຽດພຸ້ນແລ້ວວ່າຢູ່. ເໝາະລ້ຽງ. ສະບາຍດີເໝາະ. ໂອ້ ຄືບໍ່ເຫັນເໝາະລ້ຽງໝົດມື້ນີ້ ມາພີ້ດູ. ເນາະ. ສະບາຍດີ ເໝາະບຸນ. ຄືບໍ່ເຫັນເໝາະລ້ຽງໝົດມື້ມື້ນີ້ ຮະ? ເອົ້າ ບໍ່ບຸນແລ້ວ ຄືບໍ່ໄດ້ເຫັນໝົດມື້ເນາະ ໄປທາງໃດ? ນອນ. ມັນຮ້ອນເນາະ ນອນເສີຍວ່າຢູ່. ຂ້ອຍຄືບໍ່ເຫັນບໍ່ບຸນ. ເອົາ ກໍນອນ ໄປ. ບ່າວເມືອນອນຕັ້ງແຕ່ ຂ້ອຍເຮັດວຽກ ຢ້ານວ່າ 11 ໂມງພຸ້ນ. ຂ້ອຍກໍບໍ່ເຫັນ ຂ້ອຍໄປຮຽນ. ນອນດີໆ ພີ່ນ້ອງເອີຍເນາະ. ເອົາ ກໍນອນ. ໄປຊ່ອຍເພິ່ນອັນນ່າ. ຂ້ອຍໄປກ່ອນ. ໂດຍ ໂດຍ ໄປນັ້ນກ່ອນເນາະ ດຽວຄຸຍກັບບ່າວຕູນກ່ອນພີ່ນ້ອງເອີຍເນາະ ເພາະວ່າງົບຕອນນີ້ນະ ມີແຕ່ນຳເຮົາສາມຄົນນີ້ບໍ? ແມ່ນ. ທັງອັນນັ້ນນະເບິດເລີຍ. ບ່າວຍາວກໍຄືວ່າ ເບິດເນາະ. ບໍ່ເຫັນວ່າແນວໃດ ທາງບ່າວຊຽງ ທາງບ່າວຊຽງກໍເບິດແລ້ວ. ທາງອາຈານກໍຄືວ່າບໍ່ເຫັນ. ທາງອາຈານກໍເບິດແລ້ວບໍ? ເບິດແລ້ວມັ້ງ. ຫຼັກໆນີ້ແມ່ນສາມຄົນເທົ່ານີ້ນະ. ເພື່ອນນ້ອງ. ເວົ້າງ່າຍ ໄລ່ເຫັນເງິນຕອນນີ້ຢູ່ 12 ລ້ານເນາະ. ແມ່ນ ປະມານນັ້ນ. ແລ້ວຂ້ອຍກໍຍັງວ່າ ຖ້າສົມມຸດວ່າ ເຮົາຊິໄປຈ້າງປັບດິນນູ້ນນີ້ນັ້ນ ມັນພັດເນາະ ມັນແພງເດ້ ເສຍດາຍເງິນເພິ່ນ. ກໍເລີຍວ່າ ຄຳວ່າເປັນໄປໄດ້ນັ້ນ ຄືພໍ່ນ້ອງເພິ່ນກໍວ່າງຢູ່ຫັ້ນນະ. ຍູ້ເອົາຝັ່ງຫັ້ນເນາະ. ໄປຂຸດເອົາ ຍູ້ເອົາຝັ່ງນັ້ນ ມື້ລະລົດສອງລົດ ມື້ລະສອງສາມລົດ ມາໃສ່ນີ້ນະ ໃຫ້ມັນສູງສ່ຳໝູ່ມັນນີ້ກໍໄດ້. ແມ່ນ. ເພາະວ່າມັນ ແຕ່ທາງພໍ່ນ້ອງແຕງຈິງລາວກໍຍັງເຮັດເອງ. ເພາະວ່າພໍ່ນ້ອງແຕງຈິງລາວກໍ ຍູ້ ລາວຢາກໄດ້ ລາວຍູ້ແດດ ລາວກໍຍັງສູ້ຫັ້ນນະ ວ່າຊິວ່ານີ້. ໂອ້ຍ ນີ້ຄວາມຄິດຂ້ອຍວ່າ ຄືກໍວ່າແນວໃດຊ້ຳ. ກຳຍູ້ມາໃສ່ນີ້ກໍພໍດີ. ຍູ້ມາໃສ່ເລັກນ້ອຍ. ເພາະມັນກໍບໍ່ໄດ້ກວ້າງປານໃດເດ້. ດຽວວ່າຢາກໃຫ້ມັນ ຖ້າວ່າຊິ ຖ້າຊິປັບນະ ມັນບໍ່ເປັນຕາ. ເພາະວ່າເຈົ້າຊິໄປໄຖເອົາຕົວນັ້ນບໍ່ ໄຖມັນຕ້ອງໄຖເບິດເດ້. ແລ້ວມັນຊິ ຕົວນັ້ນເດ້ ດິນມັນກໍບໍ່ໄດ້ຕົວນັ້ນເດ້ເນາະ. ແມ່ນ. ມັນບໍ່ເປັນຕາປັບ. ຂຸດ ຂຸດ ຍູ້ລົດເຂັນນັ້ນລົງມາ. ລົດລໍ້ນະຫຼາຍເຕີບເລີຍ. ໂອ້ ດິນມັນຍູ້ເອົາແລ້ວ ຂຸດເອົາແລ້ວນະ. ມັນສວດເອົາ ສວດເອົາແລ້ວ. ສະດວກສະບາຍຫັ້ນນະ. ເຮັດໄດ້ ວໃດກໍໄດ້ບໍ່ ເພາະວ່າດິນໃນຕົວນັ້ນນະ ຈັ່ງໃດຝົນຕົກມັນກໍເຊາະລົງເບິດຢູ່ແລ້ວ. ແມ່ນ. ອັນນັ້ນນະ ບໍ່ໄດ້ຢູ່ນະ. ບໍ່ຢູ່. ນີ້ເບິ່ງກ່ອນເນາະ. ດິນຕົວນັ້ນນະ ມັນຊິໄຫຼລົງມາພີ້ເບິດເລີຍ. ຍຸບລົງມາພີ້ ເປັນດິນທີ່ວ່າຍຸບໄຫຼລົງມາເບິດເລີຍ ພີ່ນ້ອງເອີຍເນາະ. ເອີ ເອົາມາ ໄປຢູ່ສາມລະຫວ່າງລໍງົບກໍວ່າໄດ້ນະ ຝົນມາໃສ່ມັນເຕັມມັນແໜ້ນ ຄວາມເຕັມແລ້ວມານ້ຳໄວ້. ແຕ່ວ່າຕອນນີ້ນະ ເງິນຊ່ຳນີ້ນີ້ ເຮົາບໍ່ຮູ້ວ່າຊິເຮັດຫຍັງແດ່ບາດນີ້ເນາະ. ຂ້ອຍຄິດນີ້ ຂ້ອຍຄິດນີ້ແຫຼະ ຂ້ອຍວ່າ ເພາະວ່າມັນຊິເຮັດຫຍັງກໍບໍ່ໄດ້ ມັນຊິສ້າງໃໝ່ກໍບໍ່ໄດ້. ຊິສັ່ງເຄື່ອງເຮືອນໄມ້ ພວກໄມ້ ພວກຄືພວກຄາງໄມ້ ສີຍົງສີຍົວ ໄມ້ສີ່ແປດນີ້ກໍມັນກໍ ບໍ່ໄດ້ ມັນບໍ່ພໍນະ. ມັນເງິນພໍດີກະເທີນ. ດຽວນີ້ນະມັນ ຄຳໄມ້ນີ້ກໍສຸດເຮືອນນີ້ ດຽວນີ້ມັນບໍ່ຕ່ຳກວ່າ 20 ແລ້ວ. ເພາະວ່າມັນລາຄາຂຶ້ນເດ້ ຂະໜາດເສົາຍັງຂຶ້ນ ແຕ່ກ່ອນມັນບໍ່ໄດ້ຮອດ 600,000 ແລ້ວວ່າ. ເທົ່າໃດນີ້? 600,000 ເດ້ຕົ້ນໜຶ່ງ. ໂອ້ ແຕ່ກ່ອນມັນ 500,000 ບໍ່ ຫຼືວ່າຈັ່ງໃດ? ຍາວ 4 ແມັດບໍ່? 4 ແມັດ 20 ບໍ່? ຄືວ່າ 4 ແມັດ 20 ຊິ ເພື່ອກຽນ. ຫາກແຕ່ວ່າງາມຢູ່ເສົາຫຼອດນີ້. ຂ້ອຍສັ່ງກໍຖາມໝູ່ຄູ່ຢູ່ ບໍ່ຍາວປານໃດ ເພິ່ນ ເຂົາວ່າເສົາ 4 ແມັດແລ້ວນັ້ນ ເອົາບ່າເສົານັ້ນຈັກ 50 ເຊັນກໍໄດ້ ບໍ່ຍາວ ຂ້ອຍກໍໄດ້ສັ່ງເອົາຫັ້ນ ພໍດີຢູ່ບໍ່ໝູ່ຄູ່? ຫຼືວ່າຈະເອົາເທົ່າໃດ? 80 80 ເພື່ອຝັງບໍ່? ເຂົາວ່າ 50 ເຂົາວ່າ 50 ເຊັນ ຝັງກໍປະມານຈັກ 20 ກໍໄດ້. ໄດ້ຢູ່ ຫຼື 10 ກໍໄດ້ຫັ້ນນະ. ກໍເລີຍວ່າບອກວ່າແຕ່ບໍ່ຮູ້ວ່າມື້ໃດ. ໂດຍ ຫັ້ນນະ ແຕ່ວ່າລາວວ່າດົນແດ່ລາວ ວ່າດົນກໍບໍ່ຊີຣຽສ ກໍບອກລາວ ລາວຢາກໃຫ້ຂ້ອຍເອົາຕົນໜ້າ 18 ຫັ້ນ ຂ້ອຍເລີຍວ່າບໍ່ເອົາ ເສົາມັນບໍ່ໄດ້ເນາະ ເສົາເຮົາມັນບໍ່ໄດ້ມັດ ມັນບໍ່ໄດ້ຕາມມາດຕະຖານມັນ ອັນນີ້ມັນ 15 16 ໜຶ່ງ ເອົາ ວ່າອັນນັ້ນເປັນ 18 ມາມັນຊິງະເອົາເຍອະບາດ. ຕຸ້ຍປຸ້ຍຢູ່ເນາະ. ມັນກໍປານດິງຂີ້ຊ້າງບໍ່ໄດ້ເຫາະ. ໃຫຍ່ນະພີ່ນ້ອງ ບໍ່ຕຸນກໍໄດ້ບໍ່ເອົາ ໃຫ້ເຂົາເຮັດໃຫ້ໃໝ່. ໂອ້ ຕາຍ ຂ້ອຍຄືງວກແບບອັນນັ້ນບໍ່ໄດ້ແທ້ ເຈັບຄືຄໍຕົກໝອນນະ ແຕ່ບໍ່ແມ່ນຄໍຕົກໝອນ ເປັນຄືຂ້ອຍຄື ເຈັບງວກ ປວດເດ້ ປວດແຮງເນາະ. ເອົາ ກະມີແຕ່ວ່າເງິນກະເກັບໄວ້ກ່ອນເນາະ ຕອນນີ້ເນາະ. ເອີ ກະມີແຕ່ວ່າ ມັນບໍ່ພໍເດ້ ຖ້າເສົາ ຕີນເສົາມາກໍແມ່ນເຈົ້າຈ່າຍເນາະ. ຕົ້ນຕີນເທົ່າໃດ? ກໍຍັງບໍ່ໄດ້ອັນນັ້ນນະ ລາວວ່າມັນຍັງດົນຢູ່ເນາະ. ຍັງບໍ່ໄດ້ສະຫຼຸບບໍ່? ຍັງບໍ່ໄດ້ສະຫຼຸບລາວວ່າ ຂ້ອຍກໍເລີຍວ່າ ຄັນເປັນໄປໄດ້ກໍລັດຄິວໃຫ້ແດ່ເດີວ່າ. ເສົາມັນນ້ອຍໆໜຶ່ງ. ວ່າ 30 ຍາວ 4 ແມັດນະ ເສົາເຮືອນນະ ເຂົາຈອງໄວ້ນະ 30 ຕົ້ນ ລາວວ່າ. ກໍເລີຍວ່າບໍ່ຮູ້ວ່າຊິແລ້ວມື້ໃດ. ໂດຍ ຫຼອມໄປຊຸດໜຶ່ງນີ້ ບໍ່ຮູ້ວ່າມັນຈັກເສົາ ແລະໃຊ້ເວລາຈັກມື້ເພິ່ນຈຶ່ງແກະໄດ້. ບໍ່ຮູ້ຄືກັນນີ້ກໍໄດ້ ບໍ່ເຄີຍຢູ່ໃນອັນຈຸດນີ້ຄືກັນ ແຕ່ວ່າມັນກ່ຽວກັບເສົາ ແຕ່ວ່າມັນແດດໃນກະຊິນັ້ນຢູ່ເນາະ. ບອກໃນການຫຼອມເສົານະ. ວ່າຊິວ່າ ທາງເບິ່ງໄລ່ມື້ໃດແລ້ວກໍເພິ່ນຊິໃຫ້ລູກຊາຍໂທມາຫາເພິ່ນນະ. ເອີ ລູກຊາຍໂທມາຫາ. ທາງເບິ່ງນຳກັນເນາະ. ເດ້ ອາຈານນັ້ນ ຕາມຮູ້ອາຈານນັ້ນ ຮະ ມາພີ້ອາຈານ. ເຈົ້າ ມີແນວຊິເວົ້ານຳນີ້ ຮະ? ຄືໄດ້ຍິນຂ່າວວ່າຊຶມເສົ້າບໍ່ດຽວນີ້? ຄືໄດ້ຍິນຂ່າວວ່າຊຶມເສົ້າ? ບໍ່ໄດ້ ບໍ່ໄດ້ຊຶມເສົ້າເດ້. ບໍ່ໄດ້ຊຶມເສົ້າບໍ່? ແມ່ນຈ້ະ ບໍ່ໄດ້ຊຶມເສົ້າ. ໂຢ ເປັນແນວໃດ? ຊຶມເສົ້າແລ້ວໃສ່ໝວກປິດໃບໜ້າເນາະ. ເນາະ ກໍຍັງວ່າຢູ່ໝວກໃຜ ເນາະ ບໍ່ ມັນອັນນັ້ນ ມັນຮ້ອນເດ້. ເບິ່ງເຈົ້າຫັນໄປ ອັນນັ້ນກໍ ອັນນັ້ນ ເອີ ອັນນັ້ນຈັກໜ່ອຍກໍອັນລົດເອົາໄປກິນນະພີ່ນ້ອງເອີຍ. ເມື່ອຍນຳຢູ່ ຫຼັງ ເບິ່ງລົດມານັ້ນນະ. ອັນນັ້ນຖືວ່າ ອັນວ່າເພິ່ນບໍ່ຢາກຢູ່ນະນະ. ເມື່ອຍນຳເດ້. ເອີ ເງິນໃນກະເປົາແປ ຢູ່ນີ້ນະ ແບບຈັ່ງໃດກໍໄດ້ເພິ່ນວ່າເນາະ. ຫັ້ນນະ ຄັນໃຫຍ່ຊ່ຳມາກໍເວົ້າ ເອີ ເອີ ມາຮຽບຮ້ອຍເນາະ. ຂ້ອຍວ່າ ເອີ ຂ້ອຍວ່າເຈົ້າບໍ່ເຫັນ. ໂດຍ ນີ້ແຫຼະ ກະຊິຖາມທາງອາຈານວ່າ ງົບເຈົ້າເບິດເທົ່າໃດກັບເສົານີ້ບໍ່? 2 ລ້ານຫັ້ນແຫຼະ ງົບຂ້ອຍ 2 ລ້ານ ໂອນໃຫ້ບ່າວຊຽງແລ້ວວານ 2,150,000. ຈ່າຍຄ່າເສົານີ້ໄປແລ້ວວານ. ເນາະ ຖືວ່າເບິດເລີຍຂອງເຈົ້າເນາະ. ແມ່ນ ຂອງເຈົ້າ ຂອງບ່າວຊຽງ ບ່າວຍາວນີ້ເບິດເລີຍເນາະ. ອໍ ເຫຼືອແຕ່ສາມຄົນຕອນນີ້ເນາະ ທີ່ມີຢູ່. ແມ່ນ ເນາະ ນີ້ຫ້າ ນີ້ສີ່ ນັ້ນສາມ. ທີ່ແບບຊິເອົາແບບໃດ? ຍັງເຮັດຫຍັງບໍ່ໄດ້ ເພາະວ່າເງິນມັນກະ ສົມມຸດວ່າຊິຊື້ອຸປະກອນມັນກະບໍ່ຄົບ. ແມ່ນ ມັນຈັກຊິຊື້ຫຍັງຫັ້ນນະ ມັນ ເກັບໄວ້ກ່ອນ. ມັນແມ່ນ ມີແຕ່ເກັບໄວ້ນະ ເພາະວ່າ ເກັບໄວ້ກ່ອນ ມັນຍັງເຮັດຫຍັງບໍ່ໄດ້ເລີຍ ເງິນພໍດີກະເທີນ ພໍດີກ້ຳກ້ານະ ພີ່ນ້ອງເອີຍ. ຈະນາ ຕີນເສົາ ຕີນເສົາກະ ເອົາແລ້ວບໍ່? ໃຜ ບໍ່ຕູນ ຈັດແລ້ວບໍ່? ແຕ່ວ່າ ເອົາແບບໃດຊະ? ໄປສັ່ງນະ ແບບວ່າບາດນັ້ນນະ. ແຕ່ວ່າມັນຍັງດົນບາດນີ້. ຈັກ ຜູ້ມັກແນວນັ້ນກະເອົາແນວນັ້ນລະ ມັນກະຄັກຢູ່. ຄັກຢູ່. ແລະກະສັ່ງມາທີລະໜ້ອຍແຫຼະ ແບບເຮົາກະເງິນຈຳນວນນັ້ນກະເກັບມ້ຽນ. ແມ່ນ ມີແຕ່ວ່າເກັບໄວ້. ເພາະວ່າມັນເຮັດຫຍັງບໍ່ໄດ້ເດ້ ມັນຖ້າຊິສັ່ງໃໝ່ມັນກໍສັ່ງບໍ່ໄດ້ ມັນບໍ່ພໍ. ເຈົ້າມາສົ່ງ ແລ້ວກໍເຈົ້າບໍ່ຈະມາສົ່ງ. ມັນໜ້ອຍ. ເວົ້າງ່າຍ ເຮົາຕ້ອງເອົາວ່າໃຫ້ມັນເປັນຊຸດເຄື່ອງເຮືອນຄືແຕ່ເກົ່າໂລດນະ. ແມ່ນ ເຮົາຈຶ່ງເອົາຄືແຕ່ເກົ່າໂລດ. ແບບນັ້ນເນາະ ແຕ່ວ່າອັນນີ້ມັນບໍ່ໄດ້ເນາະ ເງິນລ້ານສ່ຳນັ້ນ ລ້ານ 12 ລ້ານນະ ລວມຕອນນີ້ທີ່ວ່າເຫັນຢູ່ນະ ເງິນ 12 ລ້ານເນາະ 12 ລ້ານມັນຊິເຮັດຫຍັງໄດ້ພີ່ນ້ອງເອີຍ. ສັ່ງ ເຮົາຊິເອົາຂະໜາດສ່ຳໃດບາດນີ້? ຂະໜາດມັນເກົ້າຕົ້ນນີ້ ມັນກໍຂະໜາດສ່ຳໃດບາດນີ້ແຕ່ເກົ່າ? ປະມານ ກໍຊິລາວໆເຮືອນຕູ້ 7 ປີ ຫຼືວ່າເຮືອນນ້ອງມາຍທາຍນີ້ມັ້ງ. ເອີ ປະມານສ່ຳນັ້ນ. ຂະໜາດສ່ຳນັ້ນກໍບໍ່ສັ່ງມາເທົ່າໃດຊັ້ນ? ໂອ້ໂຕ ຕອນນັ້ນ 20 ປາຍລ້ານພຸ້ນ. ໂອ້ ສັ່ງສະເພາະເຄື່ອງມັນນະ 20 ປາຍລ້ານຕອນນັ້ນ. 23 ລ້ານ ປະມານນີ້ແຫຼະ ທີ່ວ່າຂ້ອຍຈຳໄດ້ຄ່າວໆ. ຊ່ວງເຮືອນພໍ່ຕູ້ 7 ປີດອກວ່າ ເພາະວ່າສັ່ງເຮືອນຕອນເຮືອນສາວບຸດເພິ່ນນີ້ກະບໍ່ໄດ້ລວມເສົາເດ້ ເສົາມາກ່ອນຕອນນັ້ນເນາະ. ຍັງ 17 ລ້ານເທົ່າໃດເກາະ? 17 ລ້ານປາຍພຸ້ນເດ້ເນາະ. ໂອ້ ແມ່ນ ກໍຊິປະມານສ່ຳນັ້ນ. ອັນນັ້ນຄືບໍ່ໄດ້ລວມເສົາເດ້ຕອນນັ້ນ. ເຮົາກໍຊິເອົາຂະໜາດສ່ຳກັນນັ້ນແຫຼະເນາະ ແລ້ວເຮືອນ ແມ່ນໆ ເຮືອນນ້ອງບຸດກໍສ່ຳ ເຮືອນນ້ອງມາຍ ສ່ຳເຮືອນນ້ອງມາຍເດ້. ເທົ່າໃດນະ? ອັນນ່າ 6 ຄູນເທົ່າໃດບຸ? 6 ຄູນ 6 ຄູນ 7 ຫຼືຄູນ 8 ຄູນ 9 ປະມານນີ້ ມີຢູ່ສາມຢ່າງນະຕອນນີ້. ລືມເລີຍ ລືມ. ສັ່ງໄປເລີຍເດ້ບັດ. ບໍ່ຍາກເນາະ ຄຳເຮົາມີ ຂໍແຕ່ເຮົາມີງົບນະ. ອັນນີ້ມີງົບແລ້ວ ເຮົາກໍໄປເບິ່ງ ໄປເບິ່ງ. ເຮົາມີງົບແລ້ວບໍ່ຍາກດອກ. ໄປວັດເບິ່ງ ໄປໃຫ້ຊ່າງເພິ່ນປະເມີນໃຫ້ເນາະ. ດຽວເອົາຊ່າງມາ ບັດນີ້ມາຖາມຊ່າງ ໂດຍ ເອົາ ນຳເທົ່າໃດ? ເຮືອນສ່ຳນີ້ລາຄາເທົ່າໃດ? ຫາກແນ່ນອນແຫຼະ ຂຶ້ນເບິດ. ຂ້ອຍວ່າຂຶ້ນແນ່ນອນ ເພາະວ່າອີກຢ່າງໜຶ່ງກໍບໍ່ມີໄຟນີ້. ແມ່ນ. ອ້າວ ຈະໝູ່ເຂົາເຈົ້າຊິ ສະເພາະ ມາ ສະເພາະຄ່າຊ່າງນີ້ນະ ຂ້ອຍຕີຕ່ຳໆໄປ 30 ລ້ານ. ແມ່ນ ຕີສ່ຳນັ້ນໂລດ. ອັນນີ້ຂັ້ນຕ່ຳເດ້ ສະເພາະຄ່າຊ່າງນີ້ຢູ່ນີ້ເດ້. ອັນນີ້ຄືຂັ້ນຕ່ຳເດ້. ວ່າເຂົາເຈົ້າຊິໄລ່ລວມກັບ ສົມມຸດວ່າເຂົາເຈົ້າເອົາອັນ ປັ່ນໄຟ ເຄື່ອງປັ່ນໄຟມາ ເຂົາເຈົ້າຕ້ອງ ຊື້ນ້ຳມັນ. ແມ່ນ ເຂົາເຈົ້າຊື້ນ້ຳມັນໃສ່ ເຂົາເຈົ້າໄລ່ເປັນມື້. ປະມານນັ້ນ. ອັນນີ້ຄືເອົາຄ່າວໆຊື່ເດ້ເນາະ ຢູ່ທີ່ລາວໆ 30 ລ້ານ ຕາມວ່າບຸນຄິດພີ່ນ້ອງເນາະ. ແລ້ວກະລຸ້ນເບິ່ງນຳກັນເນາະ ວ່າຊິເປັນຈັ່ງໃດ. ເວົ້າມາແລ້ວເນາະ. ໂອ້ຍ ເພື່ອ ສຸດຍອດເລີຍ ສ້າງເຮືອນ ເພື່ອຊິໄດ້ເກີດນີ້ ຍາກເລີຍ. ຢ້ານຕົກຢູ່ 70 80 ລ້ານ ຈັກຊິຢູ່ບໍ່ເນາະ ຖ້າເພື່ອຊິໄດ້ເກີດຫຼັງນີ້ນະ. ປະມານນັ້ນ. ນີ້ຕິ ເພາະວ່າມັນບໍ່ຄືເກົ່າເດ້ ມັນອີ່ຫຍັງມັນກໍແພງຂຶ້ນເນາະ. ສະເພາະຄ່າຈ້າງນີ້ກໍແພງ. ແມ່ນ ສະເພາະຄ່າສ້າງນີ້ກໍ ຕື່ມໃສ່ນີ້ກໍພໍແຮງ. ຄ່າສ້າງ ຄ່າອຸປະກອນ ຫຼາຍຢ່າງເນາະ. ໄປປີກໆນີ້ ໄປແຮງບໍ່ຢາກຫັນອັນນັ້ນເດນີ້ ເຈັບບ່າ. ເອົາລຸງໄປໃສຊະ? ລຸງບໍ່ໄດ້ມານີ້ບໍ່? ເພິ່ນຈັກໄປໃສເນາະ. ເພິ່ນມາ ໂດຍ ລະ ມີແຕ່ຕາມນັ້ນລະ. ໂອເຄເນາະ. ແຕ່ວ່າມັນມີຄວາມເພີ່ມເຕີມ ດຽວຊິແຈ້ງມາຄຸຍ. ແມ່ນໆ ຮອບໜຶ່ງເນາະ. ພໍດີກະເທີນຢູ່ເນາະ. ແມ່ນ ເຮັດ ກ້ຳກຶ່ງ ເຮັດຫຍັງບໍ່ໄດ້. ຊິສັ່ງຫຍັງມາໄວ້ ເພາະວ່າເສົານີ້ກໍໃຊ້ແລ້ວ ເນາະ. ຕີນເສົານີ້ກໍຍັງລໍຢູ່ ແຕ່ວ່າເຮົາຢາກສັ່ງເຄື່ອງຊຸດເຄື່ອງເຮືອນມັນກໍບໍ່ພໍ. ຄັນມັນບໍ່ ຊິຮອດໜ້າຝົນນີ້ເດ້ເນາະ. ແມ່ນເນາະ ຈອດຈັນເຂົ້າມາແລ້ວ ເບິດເດືອນນີ້ແລ້ວ ນັ້ນ ຮຽບຮ້ອຍຕິ. ແມ່ນ. ໂອ້ໂຫ ຝົນຕົກຈ້າໆເດ້. ງົວຢູ່ຂ້ອຍຍັງວ່າ. ໂດຍ ໂດຍ. ແມ່ນໆ ໄປຊະເນາະ ແຍກຍ້າຍເຮົາບາດນີ້ເນາະ. ໂອເຄ ຈັ່ງໃດກະ ເບິ່ງນຳກັນພີ່ນ້ອງເນາະ ວ່າຊິມີມາເພີ່ມເຕີມ ໂດຍ ອີກມື້ໃດເນາະ ສຳລັບງົບປະມານໃນການສ້າງເຮືອນໃຫ້ນ້ອງໃຈດີເນາະ ວ່າຊິສົມຫວັງຄືນ້ອງແຕງກິ່ງບໍ່ພີ່ນ້ອງເນາະ. ເອົາຊົງໂມເດີນກໍໂອເຄແລ້ວເນາະ. ເນາະ ໂມເດີນນະ ມັນຈະບໍ່ເປືອງໄມ້ ບໍ່ເປືອງ. ແມ່ນ ຄືເຄີຍເຮັດຫັ້ນນະເນາະ ເຮົາເອົາແບບຄືເຄີຍເຮັດຫັ້ນແຫຼະ ຈັ່ງບໍ່ ເພາະວ່າຄອບຄົວນີ້ຄືສີ່ຄົນເນາະ. ເນາະ ແລະຕິດຕາມມານຳກັນ ຊິເປັນຈັ່ງໃດກໍໄດ້ເນາະ. ອໍ ເຫຼັກລາວເຫຼືອບໍ່ເຈົ້າເອີຍ? ເຫຼັກລາວຄືເຫຼືອຫຼາຍແທ້ເນາະ. ເຫຼັກເຫຼືອອັນນັ້ນເດ້ ເຫຼືອຕອນເຮັດຫຼັງຄາ. ແລ້ວຈັ່ງ ແມ່ນແຫຼະ ມັນຄືເຫຼືອຫຼາຍ. ຈັກບໍ່ຮູ້ຄືກັນ. ອັນລຸງເຮີນສັ່ງມາໃໝ່ແມ່ນບໍ່? ໂອ້ ລົດນີ້ ໂອ້ ລົດນີ້ຄັກອີ່ຫຼີເນາະ ລົດສອງລະບົບໂຕນີ້ ຄົນຂັບຢູ່ກາງ ທັງໜ້າທັງຫຼັງ. ກໍພໍດີແຫຼະ ເກັບໄວ້ເຮັດອັນນັ້ນຕໍ່ ເປັນຄົວ ເປັນຄົວຕໍ່ ຄັນໄດ້ມາມີງົບມີຫຍັງ. ຄືວ່າເຫັນລຸງເຮີມລາວແຈ້ງຢູ່ເດ້ ມີງົບມັນເຮັດຫ້ອງນົງຫ້ອງນ້ຳມາບໍ່? ເອ້ ເຫັນລຸງເຮີມແຈ້ງຫຍັງ ຈະວ່າເຮືອນຄົວບໍ່? ຄືວ່າຫ້ອງນ້ຳ. ເອົ້າ ລາວຂຽນລົງຄືວ່າເຮືອນຄົວ. ເອີ ເຂົາເວົ້າ ຂ້ອຍໄປເບິ່ງຄືວ່າຫ້ອງນ້ຳ. ເອົ້າ ບັດຂ້ອຍເຫັນລາວວ່າຄືວ່າເຮືອນຄົວ ເບິ່ງນະ ຂ້ອຍເບິ່ງຜິດບໍ່? ລາວປ່ຽນໃໝ່ຢູ່ ປ່ຽນຄອນເທັນໃໝ່ຢູ່. ເບິ່ງຍາກຢູ່ເດ້ລາວກໍ ລາວຂຽນມາອັນໃດນີ້ ຂ້ອຍຕ້ອງສະກົດຕາມນະ ເນາະ. ເພື່ອຊິ ລາວວ່າແຈ້ງຂ່າວດີສ້າງເຮືອນຄົວ ລາວວ່າ ແມ່ນບໍ່ວະ? ແມ່ນບໍ່? ບໍ່ແມ່ນຫ້ອງນ້ຳບໍ່? ມັນກໍ ເບິ່ງ ຂ້ອຍເບິ່ງກ່ອນ ເພາະວ່າແມ່ນນະ ບໍ່ຜິດນະ. ນີ້ບໍ່? ໂອ້ ຫ້ອງນ້ຳເນາະ. ທຳຫ້ອງນ້ຳໃຫ້. ເອີ ອໍ ຫ້ອງນ້ຳ ຫ້ອງນ້ຳ. ທຳຫ້ອງນ້ຳໃຫ້ນ້ອງ ຄອບຄົວນ້ອງໃຈດີ ເອີ ແຕງກິ່ງ. ແສດງວ່າຕາຂ້ອຍລາຍຕອນນະ. ຊ່ວງນອນຈ້ະ ຢາກນອນຕອນນະ. ແມ່ນລະ ແມ່ນໆໆ. ດີລະ ມີຫ້ອງນ້ຳໃສ່ເນາະ. ຮຶບ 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 ໃສ່ ໂອ້ ເນາະ ໂອ້ ຄັນນີ້ບໍ່? ໂອ້ ນີ້ບໍ່? ໃຊ່ດອກ ພວກດຽວກັນຢູ່ ໂອ້ ເນາະ. ຕັ້ງໃຫ້ຕູ້ແລ້ວ ແລະແພງຫັ້ນແຫຼະພີ່ນ້ອງເອີຍ. ໄປໆ ຊະພີ່ນ້ອງເນາະ. ສຳລັບຄລິບນີ້ກະຖາມໝູ່ຄູ່ແຕ່ລະຄູ່ແຕ່ລະຄົນເນາະ ໂດຍ ເລື່ອງເຮືອນເລື່ອງຊານໃຈດີແຫຼະພີ່ນ້ອງເອີຍເນາະ. ຕອນນີ້ສະຫຼຸບແລ້ວຍອດທີ່ມີຢູ່ 12 ລ້ານເນາະ ຕອນນີ້ພີ່ນ້ອງເອີຍເນາະ ລວມທັງເບິດສາມຄົນເນາະ. ໄປຊະ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນໃໝ່. ຂອບບຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເດີ. ໄປແລ້ວພີ່ນ້ອງ ສະບາຍດີ.